ສະບາຍດີພີ່ນ້ອງ FC ມື້ນີ້ເຮົາຊິພາພີ່ນ້ອງ FC ໄປງານດອງພີ່ນ້ອງເອີຍ ຫຼືວ່າງານແຕ່ງ ຢູ່ໃນໝູ່ບ້ານ ບ້ານວັງແຊພີ່ນ້ອງເອີຍ ບ້ານວັງແຊ ຂຶ້ນກັບເຂດຈຸດສຸມ ເມືອງສອງຄອນ ແຂວງສະຫວັນນະເຂດ ຫ່າງຈາກບ້ານເຮົາໄປກໍປະມານ 10 ກວ່າຫຼັກ 10 ກວ່າໂລ. ຄັນທາງພີ່ນ້ອງໄທເພິ່ນກໍຈະເອີ້ນວ່າໝູ່ບ້ານວັງແຊ ແລ້ວກໍຕຳບົນຈຸດສຸມພີ່ນ້ອງເອີຍ ຈຸດສຸມສະແຍກ ອຳເພີສອງຄອນ ຈັງຫວັດສະຫວັນນະເຂດພີ່ນ້ອງເອີຍ. ຕອນນີ້ກໍຕາເວັນສວຍເຕີບ ເຮົາກໍຕ້ອງໃສ່ກັນນັອກເດີນທາງດ້ວຍລົດມໍໄຊພີ່ນ້ອງເອີຍ ທາງດິນແດງ. ໄປ ເດີນກັນຕໍ່ເລີຍພີ່ນ້ອງເອີຍ ລຸຍ. ນີ້ກໍຊິເປັນບ້ານນອກ ເຂົາເຈົ້າເຮັດຮົ້ວເຮັດສວນປູກມັນ ເຂົາເຈົ້າຈະຕັດເອົາໄມ້ໄຜ່ປ່າມາຕອກເຮັດຮົ້ວຖີ່ໆ ກໍຊິເປັນບ້ານນອກ ແຕ່ວ່າຖະໜົນດິນແດງ ໃກ້ຊິຮອດແລ້ວພີ່ນ້ອງເອີຍ. ໝູ່ບ້ານແຖວນີ້ກໍຖືວ່າຫ່າງໄກຈາກຕົວເມືອງປະມານ 50-60 ກິໂລແມັດພີ່ນ້ອງເອີຍ. ເດີນທາງເສັ້ນນີ້ກໍແມ່ນຂຶ້ນ ສາມາດໄປໃສ່ຫວຽດນາມໄດ້ ທາງເສັ້ນນີ້ຂຶ້ນໄດ້ ແຕ່ວ່າເຮົາຈະລ້ຽວຊ້າຍເຂົ້າໄປໝູ່ບ້ານທີ່ເຮົາໄປສົ່ງຊອງງານດອງພີ່ນ້ອງເອີຍ. ມາທາງນີ້ເຮືອນງາມພີ່ນ້ອງເອີຍ ເຂົາເຈົ້າກຳລັງສ້າງໃໝ່ ເປັນໂມເດີນ ໂມເດີນ ສີ່ຫຼັງລຽງກັນເລີຍ. ລົດແລ່ນກາຍຂີ້ດິນໄງກຸ່ມເລີຍພີ່ນ້ອງເອີຍ ຕາມທາງບ້ານນອກເຮົາ. ແຖວນີ້ເພິ່ນປູກມັນຂຽວ ຂຽວອຸ້ມທຸ່ມເລີຍພີ່ນ້ອງເອີຍ ປູກແຕ່ດົນແລ້ວຈົນຂຽວ. ນີ້ກໍຊິເປັນໄມ້ໄຜ່ທີ່ເຂົາເຈົ້າຕັດມາແຕ່ເຊ ຕາມລຳຫ້ວຍ ເຂົາເຈົ້າມາຜ່າ ຜ່າແລ້ວຊິມາລ້ອມຮົ້ວແທນຕາງໜາມໝາກຈັບ ຖືວ່າໃຊ້ງົບປະມານໜ້ອຍ. ທາງນັ້ນເຂົາປູກແລ້ວມັນ ເຂົາເຈົ້າປູກ. ອັນນີ້ພີ່ນ້ອງ ຕອນນີ້ແຂກຄົນກໍຖືວ່າທະຍອຍເຂົ້າມາຮ່ວມຮັບປະທານອາຫານ. ອັນນີ້ກໍຊິເປັນທີມງານຄົນບ້ານນອກເຮົາ. ອັນນີ້ເຈົ້າພາບ ເຈົ້າພາບຝ່າຍຊາຍພີ່ນ້ອງເອີຍ. ຖືວ່າມື້ນີ້ເພິ່ນຕ້ອນຮັບຂັບສູ່ດີ. ເຈົ້າພາບເພິ່ນກໍເປັນຢູທູບເບີມືໃໝ່ຄືກັນພີ່ນ້ອງເອີຍ. ທີມງານຄົນບ້ານນອກເຮົາ ຮ່ວມກິນເຂົ້າແຊບໆນຳກັນພີ່ນ້ອງເອີຍ. ມາເບິ່ງບັນຍາກາດແຫ່ໄພ້ມາພີ່ນ້ອງເອີຍ. ໂອ້ ມີປະຕູເງິນຕູທອງສອງດ້ານສາມດ້ານພີ່ນ້ອງເອີຍ. ມາເບິ່ງນຳກັນ. ໂອ້ ເຈົ້າສາວທາງນັ້ນ ເຈົ້າສາວກໍຖືວ່າງາມເດ້ມື້ນີ້ ແຕ່ງໂຕສວຍເປັນພິເສດພີ່ນ້ອງເອີຍ. ມາເບິ່ງສອງດ້ານ. ເຈົ້າຫາກມີໂຊກແລ້ວ ໃຫ້ເຈົ້າຄອຍພຽນເອົາ ວ່າມາເດີຄົນເອີຍ ເຖິງຍາມຄ່ຳໃຫ້ເຈົ້າເຂົ້າບ່ອນນອນ ຫົວຮຽງໝອນໃຫ້ເຈົ້າຮັກພໍ ໃຫ້ເຈົ້າຕັ້ງໜ້າຕໍ່ກະທຳແຕ່ຄວາມດີ ມີພຽງບໍ່ນ້ອຍ ຫຼັງຈາກສູ່ຂວັນແລ້ວກໍໝໍພາມເພິ່ນຜູກຄໍຕໍ່ແຂນໃຫ້. ອັນນີ້ເປັນພໍ່ຂອງເຈົ້າບ່າວ ກຳລັງມອດໄຟພີ່ນ້ອງເອີຍ. ຄົນນີ້ກໍຖືວ່າເອົາເມຍມາເຮືອນພີ່ນ້ອງເອີຍ. ຄ່າດອງກໍປະມານ 30 ປາຍລ້ານ ເປັນເງິນບາດກໍ 60,000 ບາດ. ຕອນນີ້ເລດເງິນກໍ 60 ປາຍ 36 ປະມານ 36 ລ້ານປາຍ 37. ຖືວ່າຄ່າດອງກໍສົມຄວນເດ້ນີ້ເນາະ ຫຼາຍເຕີບເດ້. ງົວກິນຕົວໜຶ່ງເນາະ ງົວຜູກທຸນອີກຕົວໜຶ່ງ ເພາະວ່າທາງເຈົ້າບ່າວເພິ່ນເອົາເມຍມາເຮືອນ ພີ່ນ້ອງເອີຍ ມາຢູ່ເຮືອນ. ເຈົ້າບ່າວນີ້ທັງຢູ່ບ້ານວັງແຊ ພໍ່ເຈົ້າບ່າວເພິ່ນ ພີ່ນ້ອງເອີຍ. ພໍ່ເຈົ້າບ່າວກໍເປັນຢູທູບເບີມືໃໝ່ ພີ່ນ້ອງເອີຍ. ຕອນນີ້ບໍ່ທັນໄດ້ຜ່ານເກນເພິ່ນກໍໄດ້. ເຈົ້າສາວນີ້ບ້ານດອນມ່ວງ ກໍຖືວ່າຢູ່ໃນເຂດດຽວກັນ ຂຶ້ນກັບກຸ່ມບ້ານທີ 10. ເມືອງສອງຄອນ ແຂວງສະຫວັນນະເຂດ ຫຼືວ່າ ຄັນພີ່ນ້ອງທາງຝັ່ງໄທກໍເອີ້ນວ່າໝູ່ບ້ານ ເຈົ້າສາວນີ້ຢູ່ບ້ານດອນມ່ວງ ພີ່ນ້ອງເອີຍ ຕຳບົນຈຸດສຸມສະແຍກ ອຳເພີປາກຊ່ອງ ຈັງຫວັດກໍຊິເປັນແຂວງສະຫວັນນະເຂດເຮົາ ແຕ່ວ່າທາງລາວເຮົາເອີ້ນວ່າເຂດເນາະ ຫຼືວ່າກຸ່ມ ເມືອງສອງຄອນ ແຂວງສະຫວັນນະເຂດ. ມ່ວງກະດົກຂະໜາດປີນີ້ ວ່າຊິເລາະລົງຈົນຮອດສຸດບ້ານພຸ້ນ. ມັນມີຂົວເດ້ເນາະ ຢູ່ຫັ້ນເນາະ ມີຂົວໃນຫ້ວຍ ວ່າຊິໄປເລາະເບິ່ງ. ມາງານດອງເພິ່ນກໍເລີຍມາຖ່າຍ ພາພີ່ນ້ອງ FC ເລາະກາງບ້ານ. ໄປ ຊິເລາະໄປຕໍ່ອີກກ່ອນ. ເສັ້ນທາງລົງໄປນີ້ກໍເປັນທາງຜ່າກາງບ້ານ ແຕ່ວ່າລົງໄປນີ້ມັນຊິເປັນທາງຕັນອອກໄຮ່ອອກນາ ໄປຫາໝູ່ບ້ານອື່ນກໍຄືຊິບໍ່ມີໝູ່ບ້ານໃດທາງ ມີແຕ່ທາງຕັນ ເປັນຮອດຂົວ. ໂອ້ ເພິ່ນເຮັດງານອີ່ຫຍັງນີ້ ມີງານຄືກັນພີ່ນ້ອງເອີຍ ມີງານຄືກັນ ເພິ່ນຈັດງານ. ອັນນັ້ນກໍກາງເຕັນ ພາພີ່ນ້ອງ FC ເລາະຈົນສຸດບ້ານນີ້ແຫຼະ ເລາະຈົນສຸດ ໃຫ້ FC ໄດ້ເຫັນບັນຍາກາດບ້ານນອກບ້ານນາເຮົາ. ໂອ້ ທາງດ້ານນີ້ແຕ່ກີ້ຝາຍໃຫຍ່ຂະໜາດເດ້ ຝາຍໃຫຍ່ກວ່າໝູ່ເຂດນີ້ ແຕ່ຕອນນີ້ນ້ຳຍາມແລ້ງແຫ້ງ. ໂອ້ ຫຼັກຮົ້ວພີ່ນ້ອງເອີຍ ໄມ້ແກ່ນຢ່າງດີ ເປັນໄມ້ຈິກ ໄມ້ຈິກຫຼອດ ເຂົາເຈົ້າຕັດມາໄວ້ເຮັດຫຼັກຮົ້ວ ອ້ອມຮົ້ວໄຮ່ຮົ້ວນາຮົ້ວສວນ. ຖືວ່າມາຮອດໃນສຸດບ້ານ ໄປຮອດຂົວ ເຮົາຈັ່ງຊິກັບ. ຢູ່ທາງໜ້າເປັນຂົວ ຂົວໄມ້ພີ່ນ້ອງເອີຍ ເຂົາເຈົ້າເຮັດຂົວສຳລັບໄຕ່ອອກມາໄຮ່ມານາ. ອັນນີ້ກໍຊິເປັນເຫື່ອແຮງຂອງປະຊາຊົນພາຍໃນບ້ານ ພ້ອມກັນເຮັດດ້ວຍນ້ຳເຫື່ອນ້ຳແຮງພີ່ນ້ອງເອີຍ. ອັນນີ້ກໍຊິເປັນຂົວ ເຂົາເຈົ້າເຮັດສຳລັບອອກເມືອໄຮ່ເມືອນາ. ບ້ານນີ້ກໍສຸດເທົ່ານີ້ ແລ້ວກໍເສັ້ນທາງຕົວນີ້ໄຕ່ຂົວໄປນາພີ່ນ້ອງເອີຍ ໃສ່ເສົາໄມ້. ໂອ້ ລະດັບສູງຂອງຂົວນີ້ກໍສູງເຕີບເດ້ພີ່ນ້ອງເອີຍ ປະມານ 6-7 ແມັດໄດ້ ຫຼືວ່າເກືອບ 10 ແມັດພຸ້ນບໍ່ຈັກ. ຫຼັກເສົາມັນ ເຂົາເຈົ້າເອົາເສົາໄມ້ຄ້ຳ ເຮັດດ້ວຍໄມ້ເບິດ. ຖືວ່າເປັນທຳມະຊາດຄັກພີ່ນ້ອງເອີຍ ໄດ້ຍິນແຕ່ສຽງຈັກກະຈັ່ນຮ້ອງ. ໂອ້ ຄວາມຍາວນີ້ສົມຄວນເດ້ ຍາວເຕີບເດ້ນີ້ ລະດັບ 40-50 ແມັດພຸ້ນບໍ່ຈັກນີ້ ຄວາມຍາວນີ້ ຄວາມກວ້າງຂອງຫ້ວຍ. ຈັກກະຈັ່ນແຖວນີ້ຫຼາຍເດ້ ຟັງສຽງຮ້ອງສະໜັ່ນເລີຍ. ແຖວຫ້ວຍກໍມີແຕ່ປ່າ ປ່າໄມ້ໄຜ່ໄມ້ກະຊະ ຫາຢູ່ຫາກິນງ່າຍພີ່ນ້ອງເອີຍ. ນ້ຳກໍຍັງຢູ່ນີ້ ແຕ່ວ່ານ້ຳມັນຂຸ່ນ ຝົນບໍ່ທັນໄດ້ຕົກ. ໂອ້ ແນມລົງ ສູງ ສູງ. ຍາມຝົນຕົກມາ ຫາຢູ່ຫາກິນງ່າຍ ຫາໜໍ່ໄມ້. ໄປ ຍ່າງໄປຈົນສຸດພຸ້ນ. ໂຕ ຮາວມັນນີ້ ສາມຮາວໃຫຍ່ໆ ສາມຮາວ ສີ່ຮາວ ແລ້ວກໍປູດ້ວຍໄມ້ ໄມ້ຊິເປັນໄມ້ເນື້ອແຂງ ປູນີ້ເບິ່ງນີ້ເປັນໄມ້ຈິກ ໄມ້ຈິກໄມ້ແດງພຸ້ນບໍ່ຈັກນີ້ເນາະ. ໂອ້ ເຂົາເຈົ້າປູຖີ່. ໂອ້ ຕົ້ນນີ້ໄມ້ຍາງ ມີຕົ້ນຍາງໃຫຍ່ຢູ່ທາງຂ້າງ ໃຫຍ່ອີ່ຫຼີໄມ້ຍາງຕົ້ນນີ້. ແນມເບິ່ງຢູ່ຈົນໝວກຕົກເດ້ນີ້ ຈັກກະຈັ່ນເຕັມຢູ່ນີ້ ຢູ່ຕົ້ນຍາງນີ້ ບໍ່ມີໃຜເອົາມັນໄດ້ ມັນສູງ. ໂອ້ ໂຕ ໄມ້ຍາງໃຫຍ່ເດ້. ພໍດີສຸດຂົວ ໄປນີ້ກໍຊິມີແຕ່ໄຮ່ແຕ່ນາ ໄຮ່ນາເຂົາເຈົ້າ ຖືວ່າຊິບໍ່ມີບ້ານທາງນີ້. ແຕ່ກ່ອນບ້ານໂຕນີ້ທີ່ເຮົາຜ່ານມານີ້ ບ້ານວັງແຊນີ້ ເຂົາເຈົ້າຕັ້ງຢູ່ພີ້ ບ້ານເກົ່າບ້ານເດີມນີ້ ຢູ່ນີ້ ຢູ່ແຖວນີ້ ເປັນໝູ່ບ້ານແຕ່ກີ້. ແຕ່ວ່າຕອນນີ້ບໍ່ມີບ້ານ ເຫຼືອແຕ່ນາ ເຂົາເຈົ້າຍ້າຍເຂົ້າໄປຢູ່ໃນບ້ານພຸ້ນເບິດ. ເຮົາລົງມາສັງເກດເບິ່ງຢູ່ກ້ອງຂົວ ຫຼືວ່າສະພານ ພີ່ນ້ອງເອີຍ ສະພານໄມ້. ພີ່ນ້ອງທາງຝັ່ງໄທຈະເອີ້ນສະພານ ພີ່ນ້ອງ ສະພານໄມ້. ແຕ່ວ່າທາງຝັ່ງລາວເຮົານີ້ເອີ້ນຂົວ ຂົວໄມ້. ມາເບິ່ງເສົາມັນທັງເບິດ ມີສອງ ສີ່ ຫົກ ແປດ 10 12 12 ເສົາ ຂ້າງລະຫົກ ຂ້າງລະຫົກຕົ້ນ. ໂອ້ໂຕ ໂອ້ ໄມ້ໂຕນີ້ກໍຖືວ່າເປັນໄມ້ເນື້ອແຂງ ຮັບປະກັນ ລົດໃຫຍ່ໄຕ່ໄດ້ພີ່ນ້ອງເອີຍນີ້ ສາມາດໄຕ່ໄດ້. ມາເບິ່ງທາງພື້ນມັນ ໄມ້ສອງອັນນັ້ນໃຫຍ່ຢູ່ ແຕ່ວ່າຊ່ວງກາງນີ້ບໍ່ໃຫຍ່ ບໍ່ໃຫຍ່ກໍໂອເຄພີ່ນ້ອງ ເພາະວ່າລົດຕີນມັນຈະຢຽບທັງສອງຂ້າງ ຊ່ວງກາງນີ້ຈະບໍ່ໄດ້ຮັບນ້ຳໜັກປານໃດ. ຖືວ່າກໍເປັນ ເຫື່ອແຮງຂອງຊາວບ້ານພ້ອມກັນສ້າງ ພີ່ນ້ອງເອີຍ ສ້າງທາງ ສ້າງຂົວ ອອກມາໄຮ່ມານາກໍຖືວ່າຊົມເຊີຍ ຊາວບ້ານທີ່ມີຄວາມສາມັກຄີ ຮ່ວມແຮງຮ່ວມໃຈກັນສ້າງຂົວ ເຮັດໄດ້ຊ່ຳນີ້ກໍຖືວ່າ ໂອ້ຍ ໂອເຄ ພີ່ນ້ອງເອີຍ. ຕົ້ນຍາງຕົ້ນນີ້ໃຫຍ່ ແຕ່ວ່າບໍ່ມີຂຸມຂີ້ຍາງ. ທຳມະດາບ້ານເຮົາແຕ່ເກົ່ານີ້ ເຂົາເຈົ້າຈະເຈາະຂີ້ຍາງ ພີ່ນ້ອງເອີຍ ເຈາະຂຸມ ເອົານ້ຳມັນຍາງໄປເຮັດກະບອງ ກະບອງເອົາໄວ້ດັງໄຟ. ສະໄໝກ່ອນນັ້ນໃຕ້ ສະໄໝກ່ອນເຈາະຂຸມຂີ້ຍາງ ມັນຈະມີນ້ຳມັນຍາງອອກມາ ແລ້ວໄປເຮັດກະບອງໃຕ້. ແຕ່ຕອນນີ້ມັນຈະເລີນແລ້ວ ກະເພິ່ນເລີຍບໍ່ໄດ້ເຈາະ ພີ່ນ້ອງເອີຍ ເພິ່ນບໍ່ໄດ້ນຳໃຊ້ກະບອງ. ແຕ່ວ່າຄັນນຳໃຊ້ກະບອງກໍແມ່ນເອົາມາດັງໄຟ. ເຮົາມາເບິ່ງຄວາມຍາວຂອງຂົວ ເຮົາມອງກັບຄືນຫຼັງ ທາງເຂົ້າກັບຄືນເມືອທາງບ້ານເຮົາ ກໍຖືວ່າຍາວເຕີບ ພີ່ນ້ອງເອີຍ. ຕອນນີ້ກໍຕາເວັນສວຍເຕີບ ແດດກຳລັງອອກ ແຕ່ວ່າຈັກກະຈັ່ນນີ້ຍັງຮ້ອງສະໜັ່ນຢູ່. ກໍເປັນຄວາມອຸດົມສົມບູນຂອງຊີວິດບ້ານນອກບ້ານນາ ເຮົາຫາກິນແບບທຳມະຊາດ ພີ່ນ້ອງເອີຍ ເອົາຕັງມາຕິດເອົາ. ໂອເຄ ພີ່ນ້ອງ ສຳລັບຄລິບນີ້ກໍຝາກຊ່ຳນີ້ກ່ອນ ພີ່ນ້ອງເອີຍ. ຄລິບໜ້າເຈີກັນ ພີ່ນ້ອງ.